ສະບາຍດີທ່ານຜູ້ຊົມ, ພົບກັນອີກແລ້ວກັບພວກເຮົາທັງສອງຄົນ ໃນລາຍການເມຕາວາຣາຍຕີ້ ສຸຂະພາບດີ 24 ຊົ່ວໂມງ. ເຊິ່ງວ່າແນ່ນອນເຫັນພວກເຮົາແບບນີ້ ພວກເຮົາທັງສອງຄົນຈະມາຮັບໜ້າທີ່ດຳເນີນລາຍການ, ເຊິ່ງວ່າຈະເອົາຂໍ້ມູນລາຍລະອຽດຕ່າງໆ ສາລະໜ້າຮູ້ຕ່າງໆຂອງພະຍາດຮ້າຍເນາະ ເພື່ອວ່າຈະໄປເປັນວິທີທາງໃນການຊ່ວຍປ້ອງກັນ ຫຼືວ່າວິທີທາງໃນການຫຼີກລ່ຽງ ບໍ່ໃຫ້ທ່ານຜູ້ຊົມນັ້ນໄດ້ເຂົ້າໄປໃກ້ກັບພະຍາດຮ້າຍຕ່າງໆເນາະ ທີ່ວ່າກຳລັງຈະເຂົ້າມາຮຸກຮານໃນຮ່າງກາຍຂອງຄົນເຮົາ. ແຕ່ວ່າມື້ນີ້ພວກເຮົາມາໂອ້ມາລົມກັນຕື່ມທ່ານຜູ້ຊົມ, ສຳລັບກໍລະນີພິເສດກໍຄືມື້ນີ້ເຮົາຈະມາເວົ້າກ່ຽວກັບດວງຕາ. ດວງຕານັ້ນຄືປ່ອງຢ້ຽມຂອງຫົວໃຈ ເພິ່ນວ່າເນາະ ກັບພະຍາດໂຕນີ້ເລີຍ ພະຍາດຕາບອດສີ. ທ່ານຜູ້ຊົມ ຫຼາຍໆຄົນທີ່ວ່າອາດຈະເຄີຍເຫັນກັນ ຜູ້ໃດທີ່ວ່າເປັນພະຍາດຕາບອດສີ ມັນຈະມີຫຼາຍໆກໍລະນີ ຫຼາຍໆພິເສດກັນເລີຍ, ບໍ່ວ່າຈະເປັນຕາບອດສີ ມັນຈະແຍກກັນອອກໄປ ມັນຈະບໍ່ຄືກັນເນາະ. ກໍຄືມື້ນີ້ເຮົາຂໍຍົກຕົວຢ່າງກໍລະນີຂອງພໍ່ໝອນທອງເນາະ ເຊິ່ງວ່າເພິ່ນມີອາຍຸ 65 ປີ ຢູ່ທີ່ບ້ານໂພນຕ້ອງນີ້ເອງ ເມືອງຈັນທະບູລີ ນະຄອນຫຼວງວຽງຈັນຂອງເຮົານີ້ແຫຼະເນາະທ່ານຜູ້ຊົມ. ເຊິ່ງເພິ່ນປ່ວຍເປັນພະຍາດຕາບອດສີມາເປັນເວລາດົນນານເນາະ. ຕາບອດສີໂຕນີ້ເພິ່ນເຫັນພຽງແຕ່ສີດຳກັບສີຂາວທ່ານຜູ້ຊົມ. ກໍຢາກໃຫ້ອ້າຍນັດຝາກໄວ້ກັນຕື່ມກ່ຽວກັບກໍລະນີພະຍາດຕາບອດສີເນາະ. ເຈົ້າ ກະຝາກໄວ້ສຳລັບທ່ານຜູ້ຊົມທີ່ກຳລັງມີບັນຫາກ່ຽວກັບເລື່ອງສາຍຕາເນາະ. ຄືເລື່ອງສາຍຕາເນີ້ຍ ຖ້າຄົນເຮົາອາຍຸຫຼາຍຂຶ້ນນີ້ ແນ່ນອນຕ້ອງມີບັນຫາ. ເຈົ້າ. ບໍ່ສາຍຕາສັ້ນກໍສາຍຕາຍາວເນາະ, ບໍ່ເປັນຕ້ອຫີນກໍຕ້ອກະຈົກ. ເຈົ້າ. ເນາະ, ຊຶ່ງທຸກມື້ນີ້ບັນຫາມັນບໍ່ມີແຕ່ຄົນສູງອາຍຸ. ເຈົ້າ. ເພາະວ່າທຸກມື້ນີ້ຢ່າລືມວ່າທຸກຄົນນີ້ເນາະ ໃຊ້ສາຍຕາຫຼາຍ ກໍເລີຍເຮັດໃຫ້ສາຍຕານີ້ເສື່ອມໄວ. ແມ່ນ. ເປັນຫຍັງຄືວ່າໃຊ້ສາຍຕາຫຼາຍເນາະ? ເດັກນ້ອຍເກີດໃໝ່ໃຫຍ່ລຸນທຸກມື້ນີ້ ເກີດມາປຸບກໍໃຊ້ສາຍຕາເລີຍ. ເຈົ້າ. ໄປເບິ່ງໂລດບໍ່ເຊື່ອເນາະ, ລາງເຮືອນທີ່ເພິ່ນມີຖານະແດ່ນີ້ ເຈົ້າ. ເພິ່ນຊິຊື້ມືຖື ຫຼືວ່າ iPad ໃຫ້ລູກເພິ່ນຫຼິ້ນຄົນລະໜ່ວຍ ຄົນລະໜ່ວຍເດ້. ແມ່ນ. ຄ່ຳມາປຸບເດັກນ້ອຍບໍ່ຢູ່ກັບຫຍັງນະ, ລ້ຽງລູກງ່າຍທຸກມື້ນີ້. ເຈົ້າ. ລ້ຽງໄວ້ກັບມືຖື ແມ່ນ ຫຼິ້ນແຕ່ເກມ. ນັ້ນກໍຄືເລີ່ມໃຊ້ສາຍຕາຕັ້ງແຕ່ອາຍຸຍັງນ້ອຍ. ຄືຖ້າເກີດວ່າໃຫຍ່ຂຶ້ນນີ້ ຄັນພໍ່ແມ່ບໍ່ບອກ ເຈົ້າ. ຖ້າປ່ອຍໃຫ້ຫຼິ້ນເນາະ, ປ່ອຍໃຫ້ຫຼິ້ນແບບບໍ່ຈຳກັດໄລຍະເວລາໃຫ້ເພິ່ນຫຼິ້ນນີ້ ຊິເຮັດໃຫ້ສາຍຕາເພິ່ນນີ້ເສື່ອມໄວ ແມ່ນ ກວ່າຄົນແຕ່ກີ້ເນາະ. ແມ່ນໆ. ເພາະສະນັ້ນກໍຄືວ່າທຸກມື້ນີ້ຄືກັນ, ຜູ້ໃຫຍ່ໄວເຮັດວຽກ ໄວເຮັດວຽກເນາະ, ໄວຫາເງິນຫາທອງ. ເຈົ້າ. ໝູ່ນີ້ກໍຫຼິ້ນຄືກັນ, ເພາະວ່າຢ່າລືມວ່າທຸກມື້ນີ້ນີ້ ໂທລະສັບມືຖືແທບຊິເອີ້ນງ່າຍໆວ່າມັນເປັນສິ່ງທີ່ເຮົາຂາດບໍ່ໄດ້. ເຈົ້າ. ຄືຖ້າຂາດມືຖືນີ້ມັນບໍ່ໄດ້ພໍຊົ່ວໂມງ ເຂົາວ່າຊິຂາດໃຈຕາຍກ່ອນ. ແມ່ນລະ. ເພາະວ່າ ຄືແບບມີອີ່ຫຍັງທີ່ວ່າຂາດໄປໃນຊີວິດເລີຍແມ່ນບໍ່? ໂດຍ ເຈົ້າ. ເພາະສະນັ້ນກໍຄືວ່າ ເວລາເຮົາຫຼິ້ນມືຖືເນາະ, ຫຼິ້ນ iPad ພວກນີ້ ເຮົາພະຍາຍາມຢ່າເປີດແສງໃຫ້ມັນຈ້າ. ເຈົ້າ. ເຮົາລົດແສງ ລົດແສງລົງມາຢ່າໃຫ້ມັນຈ້າ. ແລ້ວກໍຕອນກາງຄືນບາງຄົນກໍຕິດ ກ່ອນນອນນີ້ກໍຕ້ອງຫຼິ້ນຢູ່ຫັ້ນລະ, ນອນບໍ່ຫຼັບກໍເຄຍໄປເຄຍມາ ເຄຍໄປເຄຍມາ. ຕອນກາງຄືນນີ້ມັນແຮ່ງເຮັດໃຫ້ ເພາະວ່າເຮົາດັບໄຟເບິດແລ້ວແມ່ນບໍ່? ແມ່ນ. ເຮົາມອດໄຟເບິດແລ້ວນີ້ ມັນມືດເບິດແລ້ວ. ເຈົ້າ. ແຕ່ວ່າເຮົາກັບມາເປີດໂທລະສັບມືຖື ຊຶ່ງແສງຕົງນີ້ນີ້ມັນຊິໄປທຳລາຍຈໍຕາ. ອໍ. ໂດຍສະເພາະ ເຈົ້າ ເປັນແສງສີຟ້າ ແສງສີຂຽວ ສີຫຍັງຂອງເຂົານີ້ ມັນຊິໄປທຳລາຍຈໍຕາ ກໍເລີຍເຮັດໃຫ້ຄົນເນາະ ສາຍຕານີ້ເສື່ອມໄວກວ່າປົກກະຕິ. ເພາະສະນັ້ນຖາມວ່າມື້ນີ້ຕາເຈົ້າສຳຄັນບໍ່? ເຈົ້າ. ສຳຄັນ ເພາະວ່າຍາຍຂາດຕາບໍ່ໄດ້ວ່າຊັ້ນ. ແມ່ນ. ບໍ່ແມ່ນ. ເພາະສະນັ້ນເນາະ ຄືຕານີ້ສຳຄັນ ເພາະວ່າຖ້າມັນມືດໄປແລ້ວເນາະ ມັນເສຍໄປແລ້ວ ມັນສ້ອມບໍ່ໄດ້. ເຈົ້າ. ຊິປ່ຽນກະຈັກແນວໃຜຊິໃຫ້ປ່ຽນແມ່ນບໍ່? ອາໄຫຼ່ຄົນເຮົາມັນເປັນຈັ່ງຊັ້ນ. ເພາະສະນັ້ນຄົນທຸກມື້ນີ້ ເຈົ້າເຄີຍເຫັນບໍ່ ລາງຄົນມີແວ່ນຕາຢູ່ສາມສີ່ອັນ. ແມ່ນ. ຫ້ອຍຢູ່ນີ້ກະແມ່ນ ຫ້ອຍຢູ່ນີ້ກະແມ່ນ ຢູ່ນີ້ກະແມ່ນ ເນາະ. ເບິ່ງໃກ້ໆກະອັນໜຶ່ງ ເບິ່ງໄກໆກະອັນໜຶ່ງ. ຄືຕ້ອງໄດ້ປ່ຽນຕະຫຼອດ ຕ້ອງໄດ້ປ່ຽນຕະຫຼອດ. ເພາະສະນັ້ນກໍຄືວ່າ ການໃຊ້ຊີວິດຂອງຄົນທຸກມື້ ລືມຄິດພໍ້ວ່າ ໂທລະສັບມືຖື ຫຼືວ່າແສງໄຟ ຫຼືວ່າແສງທີ່ມັນເກີດຈາກການເຮົາໃຊ້ຄອມໃຊ້ຫຍັງນີ້ ເຈົ້າ ມັນໄປທຳລາຍຕາ. ເພາະສະນັ້ນກະຖ້າເປັນໄປໄດ້ ເຮົາກະພັກຜ່ອນແດ່ເນາະ. ສົມມຸດເຮົາເຮັດວຽກນີ້ ຢູ່ກັບຄອມ ເຮັດວຽກມາເບິດມື້ນີ້ 7-8 ຊົ່ວໂມງເດ້ ລາງຄົນຢູ່ກັບຄອມເບິດ ແຕ່ວ່າຕອນທີ່ເຮົາໃຊ້ຄອມໃຊ້ຫຍັງນີ້ ໃຊ້ຈັກຊົ່ວໂມງໜຶ່ງ 2 ຊົ່ວໂມງ. ເຈົ້າ. ແສງເຮົາກໍຈະເປີດໃຫ້ມັນຊັດ ມີກະຈົກນີ້ ມີກັນນີ້ ເຮົາກໍເອົາຊື້ມາໃສ່ ຫຼືວ່າມີແວ່ນກັນ ເຮົາກໍຊື້ມາໃສ່. ເຈົ້າ. ແລ້ວກໍເຮັດວຽກຈັກຊົ່ວໂມງ 2 ຊົ່ວໂມງ ເຮົາກໍໄປພັກ ໄປຫຼັບຕາພັກ. ເພາະວ່າມັນເປັນວຽກ ບໍ່ເຮັດກໍບໍ່ໄດ້. ແມ່ນ. ແຕ່ວ່າເຮັດວຽກແລ້ວ ໄດ້ເງິນແລ້ວ ບໍ່ແມ່ນວ່າໄດ້ເງິນແລ້ວນີ້ ເຮົາກໍເອົາມາຮັກສາ ມາປົວເຈົ້າຂອງ. ເງິນພັດບໍ່ງອກບໍ່ເງີຍ ບໍ່ໄດ້ໄປເຮັດແນວອື່ນ ບໍ່ແມ່ນ. ເຈົ້າ. ເພາະສະນັ້ນເຮົາກໍຕ້ອງດູແລສຸຂະພາບໄປນຳເນາະ. ເພາະສະນັ້ນເຖິງບອກວ່າມື້ນີ້ ພໍ່ໝອນທອງທີ່ເພິ່ນເປັນຕາບອດສີ ເຈົ້າ. ເພິ່ນອາຍຸ 65 ປີແລ້ວເນາະ ເປັນຕາບອດສີມາຕະຫຼອດ. ຜູ້ລາງຄົນວ່າຕາບອດສີເປັນແນວໃດ ເນາະ? ເຄີຍເບິ່ງ ອີ່ພໍ່ອີ່ແມ່ເຄີຍເບິ່ງໂທລະພາບທີ່ເປັນຂາວດຳຕັ້ງແຕ່ສະໄໝແຕ່ກ່ອນບໍ່? ສະໄໝແຕ່ກີ້ ສີຊິເປັນແນວນັ້ນເລີຍ. ເຈົ້າ. ເວລາເພິ່ນຫຼຽວອອກໄປນີ້ ໂລກຂອງເພິ່ນຊິບໍ່ມີສີອື່ນ ເນາະ ມີແຕ່ສີຂາວກັບສີດຳ. ເຈົ້າ. ແຕ່ວ່າບໍ່ເຊື່ອກໍຕ້ອງເຊື່ອ ເປັນຕາອັດສະຈັນ ເປັນຕາງຶດ ງຶດ ລາວກໍຍັງງຶດ ຫຼາຍຄົນກໍງຶດເນາະ. ຊຶ່ງເພິ່ນກໍມີອາຊີບຄືຂັບຈຳໂບ້ ເຈົ້າ. ຂັບຈຳໂບ້ຫາເງິນ ຊຶ່ງເວລາເພິ່ນຂັບຈຳໂບ້ນີ້ ຄືວ່າຖ້າຕາບໍ່ດີອັນຕະລາຍ ແມ່ນ ເກີດໄປຕຳກັນເນາະ ແມ່ນແລ້ວ ມັນກໍອັນຕະລາຍ. ເພາະສະນັ້ນກໍຄືວ່າເພິ່ນກໍໄດ້ຍິນຂ່າວທີ່ເຮົາອອກອາກາດໄປ ເພິ່ນກໍຊື້ໄປລອງສອງສາມກັບ ເຈົ້າ. ຈາກທີ່ບໍ່ເຄີຍເຫັນສີງາມໆນຳເຂົາແມ່ນບໍ່? ແມ່ນ. ເຫັນແຕ່ສີດຳກັບສີຂາວ ເຈົ້າ. ເພິ່ນກໍເຫັນສີແດງ ສີຂຽວ ສີສົ້ມ ສີຟ້າ ເນາະ ຫຼາຍຂຶ້ນ ກໍເຮັດໃຫ້ໂລກຂອງເພິ່ນນີ້ເປັນຕາຢູ່ກວ່າເກົ່າ ແມ່ນ ເວົ້າຊື່ຊະ ແມ່ນ ເນາະ ແມ່ນ. ເພາະສະນັ້ນຝາກໄວ້ສຳລັບທ່ານທີ່ມີບັນຫາກ່ຽວກັບສາຍຕາ ເຈົ້າ. ບໍ່ວ່າຊິເປັນຜູ້ຍິງ ຜູ້ຊາຍ ເດັກນ້ອຍ ຜູ້ໃຫຍ່ເນາະ ຜູ້ສາວຜູ້ບ່າວທີ່ມັກຫຼິ້ນມືຖືຕອນກາງຄືນ ຫຼືເຮັດວຽກຢູ່ກັບຈໍຄອມພິວເຕີ ເຈົ້າ. ດົນໆ ຜະລິດຕະພັນເມຕາເຊັນແທັກຊ່ອຍໄດ້. ເມຕາເຊັນແທັກຄືຫຍັງ? ຄືຜະລິດຕະພັນທີ່ຊ່ອຍດູແລດວງຕາເນາະ. ກ່ອງນ້ອຍໆກ່ອງນີ້ ກ່ອງສີຂາວຕາສີແດງເດີ ເປັນຜະລິດຕະພັນໂຕທີ່ມີສານສຳຄັນ ຫຼືວ່າສ່ວນປະສົມຫຼາຍທີ່ສຸດໃນທ້ອງຕະຫຼາດຕອນນີ້ ເຈົ້າ. ບໍ່ເຊື່ອເອົາໄປທຽບກັນເບິ່ງ ຜະລິດຕະພັນບຳລຸງສາຍຕາ ບາງຍີ່ຫໍ້ກໍມີແຕ່ບຳລຸງສາຍຕາຢ່າງດຽວ ເຈົ້າ. ຖ້າບຳລຸງສາຍຕາຢ່າງດຽວບໍ່ເຫັນຜົນ ເພາະການທີ່ຊິໃຫ້ຜະລິດຕະພັນກິນແລ້ວເຫັນຜົນຕ້ອງມີທັງ ໜຶ່ງ ບຳລຸງສາຍຕາ ເຈົ້າ. ບຳລຸງສະໝອງ ແລ້ວກໍບຳລຸງລະບົບປະສາດ ເນາະ ເພາະວ່າສາມຢ່າງນີ້ເຮັດວຽກນຳກັນ. ສັງເກດ ຕາບໍ່ດີ ສະໝອງກໍບໍ່ດີ ແມ່ນ ສະໝອງບໍ່ດີ ຕາກໍບໍ່ດີ. ເພາະສະນັ້ນ ສາມຢ່າງນີ້ເຮັດວຽກນຳກັນ ແລ້ວກໍຕ້ອງດູແລໄປພ້ອມໆກັນ ເຈົ້າ. ເຈົ້າຊິດູແລແຕ່ສາຍຕາ ບໍ່ດູແລສະໝອງບໍ່ໄດ້ ບໍ່ດູແລລະບົບສື່ປະສາດບໍ່ໄດ້. ກະຊັ້ນ ເຈົ້າຫຼຽວເຫັນ ເຈົ້າເຄີຍຂັບລົດໄປບໍ່? ຂັບລົດ ເວລາລົດມີຫຍັງແລ່ນອອກມານີ້ ຕາເຫັນຢູ່ ຕາສັ່ງງານຢູ່ເດ້ ເຈົ້າ. ຕາຫຼຽວເຫັນ ແຕ່ວ່າເບກບໍ່ທັນ ເນາະ ນັ້ນຄືລະບົບສື່ປະສາດບໍ່ດີ ເຈົ້າ. ອັນນີ້ຍົກຕົວຢ່າງໃຫ້ຟັງ. ເພາະສະນັ້ນ ຖ້າຜູ້ໃດຍັງມີ ເຂົາເອີ້ນວ່າປະສາດສັ່ງງານຊ້າ ເຊື່ອງຊຶມ ເຮັດຫຍັງກະຊ້າ ສະໝອງໃຊ້ງານບໍ່ດີນີ້ລະ ເຮັດວຽກກ່ຽວກັບສະໝອງຫຼາຍ ກ່ຽວກັບຕາຫຼາຍ ຢ່າລືມຜະລິດຕະພັນເມຕາເຊັນແທັກ ເຈົ້າ. ຊື້ໄປລອງເບິ່ງເນາະ. ຖ້າເຈົ້າບໍ່ລອງເບິ່ງ ເຈົ້າບໍ່ກິນ ເຈົ້າກໍບໍ່ເຫັນຜົນ ແມ່ນ ເຈົ້າກໍໃຊ້ຊີວິດໄປຈັ່ງຊັ້ນເລື້ອຍໆ ເຈົ້າ. ຊຶ່ງຖາມວ່າກັບໜຶ່ງແພງບໍ່? ບໍ່ແພງ ກັບໜຶ່ງລາຄາບໍ່ແພງ ເຈົ້າ. ແຕ່ວ່າຕາເຈົ້າກັບການໃຊ້ຊີວິດ ການເຮັດວຽກມັນສຳຄັນກວ່າ. ອັນນີ້ ແມ່ນ ຝາກໄວ້ກັບພີ່ກັບນ້ອງ ເຈົ້າ. ເນາະ ກໍຖືວ່າຜະລິດຕະພັນເມຕາເຊັນແທັກຂອງພວກເຮົານີ້ເນາະ ເປັນຜະລິດຕະພັນໂຕໜຶ່ງທີ່ຊ່ອຍໃຫ້ທ່ານນັ້ນໄດ້ເຫັນແຈ້ງ ເຈົ້າ. ແນມເຫັນກ່ຽວກັບຫຼາຍໆສິ່ງໃນໂລກເຮົາ ເຈົ້າ. ເນາະ ກໍຖືວ່າ ຖ້າຫາກວ່າທ່ານໃດທີ່ວ່າສົນໃຈ ຫາກວ່າ ຂ້ອຍມີອາການແບບນີ້ແລ້ວ ຂ້ອຍຈະກິນປ້ອງກັນ ກໍສາມາດເອົາຜະລິດຕະພັນເມຕາເຊັນແທັກຂອງເຮົາໄປກິນ ເພື່ອເປັນຊ່ວຍຟື້ນຟູເນາະ ເຈົ້າ. ເຮັດໃຫ້ດວງຕາຂອງເຮົານັ້ນແຂງແຮງເນາະ ເຈົ້າ ໂດຍທີ່ປາສະຈາກພະຍາດທີ່ວ່າຈະມາແຊກຊ້ອນໄດ້ ເຈົ້າ ເນາະ ກັບຜະລິດຕະພັນເມຕາເຊັນແທັກເນາະ ຝາກກັນໄວ້ແດ່ເດີ. ຕອນນີ້ທ່ານຜູ້ຊົມທ່ານໃດທີ່ສົນໃຈຢາກຈະໂທເຂົ້າມາສອບຖາມຂໍ້ມູນ ກໍສາມາດກຽມບິກກຽມສໍເນາະ ກຽມກົດໝາຍເລກໂທລະສັບໄດ້ເນາະ ກັບໝາຍເລກນີ້ເລີຍ 020 5588 1899 ອີກເທື່ອໜຶ່ງ 020 5588 1899. ທ່ານຜູ້ຊົມ ໝາຍເລກໂທລະສັບໂຕນີ້ຈະມີທຸກໆຄຳຕອບທີ່ທ່ານຢາກຈະຖາມເນາະ ໂດຍສະເພາະກໍຄືກ່ຽວກັບພະຍາດນີ້ແຫຼະເນາະ. ຫາກວ່າທ່ານປ່ວຍເປັນພະຍາດຫຍັງ ຂ້ອຍຮູ້ສຶກຜິດປົກກະຕິໃນຮ່າງກາຍ ກໍສາມາດມາໂອ້ມາລົມ ມາປຶກສາຫາລືກັບທີມງານພວກເຮົາໄດ້ເນາະ. ແນ່ນອນພວກເຮົາຈະມີທຸກໆຄຳຕອບໃຫ້ກັບທ່ານຜູ້ຊົມກັນເລີຍ ກັບໝາຍເລກໂທລະສັບເນາະ ທີ່ວ່ານ້ອຍໄດ້ເວົ້າໄປໃນເບື້ອງຕົ້ນກັນແລ້ວເນາະ. ຕິດຕໍ່ກັນເຂົ້າມາໄດ້ເລື້ອຍໆກັນເລີຍ ບໍ່ວ່າຈະເປັນສອບຖາມເລື່ອງລາຄາ ຫຼືວ່າຂໍ້ມູນລາຍລະອຽດກ່ຽວກັບຜະລິດຕະພັນຂອງພວກເຮົາ ພວກເຮົາກໍສາມາດຍິນດີໃຫ້ບໍລິການເຕັມທີ່ເນາະ ກັບຜະລິດຕະພັນເມຕາຂອງເຮົາ. ແຕ່ວ່າພວກເຮົາໄດ້ມີໂອກາດໄດ້ລົງໄປຢ້ຽມຢາມຖາມຂ່າວເນາະ ຂອງພໍ່ໝອນທອງນີ້ ລາຍລະອຽດຂໍ້ມູນຈະເປັນແບບໃດ? ຕອນນີ້ທີມງານພວກເຮົາໄດ້ກຽມມາໃຫ້ລະ ຕອນນີ້ໄປຮັບຊົມກັນເລີຍ. ເປັນເບົາຫວານ. ໂອ້ ເປັນເບົາຫວານ ເປັນເບົາຫວານ. ໄລຍະທີ່ເປັນ ໄລຍະທີ່ຍັງບໍ່ທັນໄດ້ກິນອັນນ່າ ເມຕາເຊັນແທັກນີ້ ອາການເປັນຈັ່ງໃດ? ອາການເປັນເບົາຫວານນະ ທຳອິດກະມັນເບົາຫວານຂອງພໍ່ຂຶ້ນປະມານ 300 ປາຍ ໄປແທກແຕ່ລະເດືອນ ແຕ່ລະເດືອນ. ໄປປົວຢອດຕາຢອດຫຍັງ ກິນຢາຫຍັງມັນກໍບໍ່ໄຄ. ບາດນີ້ເລີ່ມໄປ ເລີ່ມໄປນະ ແລ່ນລົດບໍ່ໄດ້ ຕາມັນມົວເຂົ້າ ມົວເຂົ້າ. ເຂົາວ່າໄປຫາໝໍ ແລ້ວໝໍວ່າເປັນເບົາຫວານຂຶ້ນຕາ ເລີຍບໍ່ເຫັນ. ໂອ້ ແລ້ວກໍແລ່ນລົດກໍບໍ່ໄດ້ ອ່ານໜັງສືກໍບໍ່ໄດ້. ຍັງບໍ່ໄດ້ອີກ. ແຕ່ກີ້ອ່ານໄດ້ ມີຫຍັງອ່ານໄດ້. ໃສ່ແວ່ນຕາກໍບໍ່ເຫັນ. ໃສ່ແວ່ນຕາເຂົາກໍບໍ່ໄດ້ເຫັນຢູ່ ເຂົາບໍ່ເຫັນຄັກ. ຊື່ວ່າເຮົາ ໝອນທອງ. ໂອ້ ອາຍຸເທົ່າໃດແລ້ວ? ໝອນ 63. 63 ປີ. ເຈົ້າ 63 ປີ. ຊອກຊື້ຢາຢອດຕາແມ່ນຫຍັງກໍບໍ່ເຊົາເລີຍ. ໂອ້ ມັນຫຍຸ້ງຍາກຄອບຄົວ ໄປໃສມາໃສກໍຍາກກັບລູກກັບເມຍ ພາໄປເຮັດນັ້ນເຮັດນີ້. ພໍດີເຫັນເພິ່ນຂ່າວໂຄສະນາຢູ່ໂທລະທັດ. ໂອ້ ໂທລະທັດເພິ່ນລະວ່າ ອັນເມຕາເຊັນແທັກ ໂອ້ ດີຕາເດີ ເປັນຕາຕ້ອຕານັ້ນ ເບົາຫວານຂຶ້ນຕອກຂຶ້ນຕາແມ່ນຫຍັງ ຕາມົວຕາຫຍັງ ລະກະກິນລອງເບິ່ງ ເພິ່ນວ່ານະ. ກໍເລີຍເຫັນວ່າ ໂອ້ ສັບພະຄຸນຄືຊິດີ. ກໍເລີຍຊື້ມາລອງກິນລອງເບິ່ງ ກິນເບິດແຜງໜຶ່ງ ລະກະຕານີ້ຄືວ່າ ແຕ່ກີ້ເຫັນສີດຳໆ ເຮົາຫຼຽວເບິ່ງລະສີດຳ ບາດນີ້ລະກິນລົງໄປ 10 ເມັດລະ ຄ່ອຍແຈ້ງໄປ ເຫັນສີຟ້າບໍ ສີຂາວບໍ ສີແດງບໍ ເຫັນຜົມດຳບໍ ຜົມຂາວບໍ. ຈັ່ງຊັ້ນລະ ໄຄຂຶ້ນ ໄຄຂຶ້ນ ກິນເຂົ້າໄປລະກະແຮງແຈ້ງຂຶ້ນໄປ ແລ້ວບໍ່ຢາກ ແຈ້ງເຂົ້າໄປ ແຈ້ງເຂົ້າໄປ. ປັດຈຸບັນນີ້ກໍກິນເບິດສອງກ່ອງ ສາມກ່ອງ. ນອກຈາກແສງຕາເຮົາດີຂຶ້ນແລ້ວຫັ້ນນະ ອາການອື່ນໆນັ້ນເດ? ອາການອື່ນ ເບົາຫວານກໍລົງເດ້. ເບົາຫວານກໍລົງອີກ. ເບົາຫວານຂາ ແຕ່ກີ້ຂາໄຂ່ ຂາໄຂ່ ແລ້ວກໍເບົາຫວານກໍລົງ ຂາແວບລົງ ຄວາມຊົງຈຳກໍດີຂຶ້ນ. ເບົາຫວານແຕ່ກີ້ແທກ 300 ປາຍ ລົງມາ 100 ປາຍ. ດີຫຼາຍຢ່າງ. ລາຄາກ່ອງໜຶ່ງ 300,000 ປາຍນີ້ ຄິດວ່າແພງຫຼາຍບໍ່? ໂອ້ ກະມັນດີ ຄັນຖ້າວ່າມັນແພງກວ່ານີ້ ຄັນມັນດີກະຍັງວ່າຖືກຢູ່ເດ້. ບໍ່? ມັນດີເດ້ ມັນດີຫຼາຍເຈົ້າ ມັນບໍ່ແພງ ມັນບໍ່ແພງຫຼາຍ. ຄືຄຳນີ້ແຫຼະເນາະ. ຄືຄຳຫັ້ນແຫຼະ. ແພງປານໃດ ຄົນກໍຕ້ອງຊື້ ເພາະວ່າຂອງດີເດ້ເນາະ. ເຈົ້າ ອັນນີ້ຄຳວ່າແພງກໍບໍ່ແພງ ເພາະວ່າມັນດີຫຼາຍ. ເຈົ້າ. ຂອບໃຈຫຼາຍໆ ຂອບໃຈເມຕາເຊັນແທັກຫຼາຍໆ ທີ່ວ່າເພິ່ນມາຊ່ອຍຕາມ ເຮົາວ່າອີກຈັກໜ້ອຍກໍວ່າຢ້ານແລ່ນລົດໄດ້ຄືນຄືເກົ່າ. ເຈົ້າ. ເຈົ້າ. ສະບາຍດີທ່ານຜູ້ຟັງ ເຊິ່ງກໍທາງປ້າທາງຫຍັງ ອັນນີ້ຂ້າພະເຈົ້າຊື່ໝອນທອງເນາະ ອາຊີບກຳມະກອນ ແລ່ນລົດຈຳໂບ້. ແຕ່ກີ້ຕາຂ້າຜູ້ຂ້ານີ້ຢາກບອດແຫຼະ ຄັນວ່າບອດແລ້ວ ແລະ 10 ເປີເຊັນ 20 ເປີເຊັນ ຈະບໍ່ເຫັນຫຍັງ ຈົນໄດ້ເຊົາແລ່ນລົດ. ປັດຈຸບັນນີ້ລະກະນຳມາກິນ ໄດ້ຍິນຂ່າວມາລະກະມາກິນເມຕາເຊັນແທັກນີ້ ລະໂອ້ ຕາຂ້າພະເຈົ້າປັດຈຸບັນນີ້ລະເຫັນຄືນຫຼາຍ ຈົນຮອດ 60-70 ເປີເຊັນແລ້ວ. ບາງທີກໍຊິໄດ້ໄປແລ່ນລົດຄືນຄືເກົ່າ. ຕານີ້ເຫັນແຈ້ງ ເຫັນສີ ເຫັນນັ້ນເຫັນນີ້ ມີແຕ່ ໂອ້ ສະດວກຫຼາຍ. ເມື່ອມາໄດ້ກິນອັນເມຕາເຊັນແທັກນີ້ລະກະ ໂອ້ ຂອບໃຈເພິ່ນຫຼາຍໆ ຂອບໃຈເມຕາເຊັນແທັກຫຼາຍໆ ທີ່ໃຫ້ຕາຂອງຂ້າພະເຈົ້ານີ້ຢ້ານໄດ້ຄືນມາຄືເກົ່າ. ຂອບໃຈຫຼາຍໆ.